ເຂົ້າລະບົບແລ້ວ ປ່ຽນເປັນພາສາໄທ, ກົດຢູ່ບ່ອນຕັ້ງຄ່າ, ກົດ English ມັນຈະເຫັນພາສາຂຶ້ນມາເນາະ, ເລືອກພາສາໄທ, ຄອນເຟີມ ຢືນຢັນ. ຫຼັງຈາກນັ້ນກັບສູ່ເຂົ້າລະບົບ ເລືອກຖອນເງິນເນາະ. ເຮົາຈະກວດເບິ່ງເງິນເຮົາກ່ອນເນາະ ວ່າເຮົາຈະຖອນເທົ່າໃດ. ຖ້າເຮົາຢາກຖອນເງິນການຄ້າ ມັນກະມີໃຫ້ເລືອກຢູ່ນີ້ເນາະ, ຢູ່ທາງເທິງສຸດເນາະ, ໃຫ້ເລືອກກະເປົາ, ໃຫ້ເລືອກທະນາຄານ. ແຕ່ມື້ນີ້ຂ້ອຍຈະຖອນສະກຸນເງິນດິຈິຕອນຫັ້ນເນາະ, ກໍຄືທາງ Binance ນັ້ນເອງ. ເລືອກເປັນ BEP20 ຈຶ່ງບໍ່ເສຍຄ່າທຳນຽມເນາະ. ຫຼັງຈາກນັ້ນເຮົາເລືອກ USDT BEP20 ເຮົາກໍຄັດລອກກະເປົາເຮົາມາໃສ່ເນາະ. ເຮົາຈະເລືອກຈຳນວນເງິນທີ່ເຮົາຈະຖອນ. ຂ້ອຍຈະຖອນອອກ 101 ດອນເດີມື້ນີ້, ເບິ່ງວ່າມັນຈະເຂົ້າໄວບໍ່ເນາະ. ແລ້ວຫຼັງຈາກນັ້ນຄັດລອກກະເປົາ BEP20 ເຮົາມາໃສ່ເນາະ, USDT BEP20 ເຮົາມາວາງໃສ່ເນາະ, ຢືນຢັນສອງເທື່ອ, ໃສ່ສອງບ່ອນຄືກັນ. ໂຕນີ້ແມ່ນໃສ່ຊື່ເຮົາເດີ. ຫຼັງຈາກນັ້ນກໍກົດຢືນຢັນ, ກົດຢືນຢັນອີກຮອບໜຶ່ງ, ແລ້ວກົດຮັບ, ແລ້ວກະຄລິກປຸ່ມນີ້ເລື່ອນໄປ, ໄປເອົາຕົວເລກໂຄດຢູ່ທາງ Gmail ເນາະ ມາໃສ່ໃຫ້ມັນທັນ 1 ນາທີ. ມັນມີເວລາຂອງມັນ, ຕ້ອງໄວເດີໂຕນີ້ເດີ. ເດ ມັນເຂົ້າມາແລ້ວ 10 ໂມງ 38 ນາທີເນາະ. ຄັດລອກເອົາຕົວເລກນີ້ຢ່າງດຽວໄປໃສ່ເນາະ, ບໍ່ເອົາໂຕອັງກິດທາງໜ້າເດີ, ເອົາແຕ່ຕົວເລກເນາະມາວາງໃສ່, ກົດຢືນຢັນ ແລ້ວກົດກັບໄປໜ້າແລກ. ຖືວ່າເຮົາດຳເນີນງານສຳເລັດ. ນີ້ຄືລາຍການຖອນເງິນຂອງເຮົາຕັ້ງແຕ່ຕົ້ນຈົນຮອດປັດຈຸບັນເນາະ ວ່າເຮົາເຄີຍຖອນອອກໄປເທົ່າໃດແລ້ວ. ຫຼັງຈາກນັ້ນໃຫ້ເຮົາກວດຄືນເນາະ ການຖອນຖືກຕ້ອງແລ້ວຫຼືຍັງ, ກະເປົາອີ່ຫຍັງຢູ່ໃນນີ້ເລີຍເນາະ. ນີ້ຄືປະຫວັດເນາະ ວ່າເຮົາຖອນໂມງໃດ ເວລາໃດ. ໂອເຄເນາະ. ຫຼັງຈາກນັ້ນ ເຮົາມາກົດຢືນຢັນຢູ່ Gmail ອີກບາດໜຶ່ງເນາະ, ຢູ່ນີ້ ໂຕສີແດງໆນີ້ເນາະ, ເຂົາໃຫ້ກົດຢືນຢັນ, ກົດຢືນຢັນຄອນເຟີມ ເພື່ອເງິນຈະເຂົ້າບັນຊີເຮົາ. ນີ້ຄືທີ່ຢູ່ກະເປົາຂອງທ່ານຖືກຫຼືຍັງເນ ມັນບອກວ່າ ຖ້າໄມ່ກົດຢືນຢັນ ຖືວ່າການດຳເນີນຖອນໄມ່ສຳເລັດເນາະ. ເພື່ອປ້ອງກັນແຮັກເກີ ເຮົາຕ້ອງໄດ້ມາຢືນຢັນ Gmail ຂອງເຮົາ. ມັນຢາກຮູ້ວ່າເຮົາເປັນເຈົ້າຂອງ Gmail ນີ້ຈິງຫຼືບໍ່, ເຮົາແທ້ຫຼືບໍ່ທີ່ເປັນຄົນຖອນເນາະ. ແຮັກເກີຫຼາຍແຮງເນາະປັດຈຸບັນນີ້. ບົກເຮົາປ້ອງກັນຄວາມປອດໄພສູງແຮງ 100% ບໍ່ມີໃຜສາມາດລັກຖອນເງິນເຮົາໄດ້ເນາະ. ຫຼັງຈາກນັ້ນເຮົາກໍຈະໄປກົດຢູ່ບ່ອນແຈສີແດງນີ້ເນາະ ເພື່ອຖາມໂບຣກເກີ ເພື່ອບອກໂບຣກເກີວ່າ ກະລຸນາ ຮ້າຍໄປກ່ອນເນາະ, ຮ້າຍໄປກ່ອນ ເພື່ອໃຫ້ເຮົາເລືອກພາສາ. ແລ້ວມັນຈະບອກເຮົາເລືອກເນາະວ່າເຮົາເປັນປະເທດຫຍັງ, ເຮົາກໍເລືອກໄທ. ມັນຈະມີໄທເດ້ ມັນບໍ່ມີລາວເນາະ. ເຮົາກໍຖາມມັນໄປ ຊ່ວຍຢືນຢັນໃຫ້ຂ້ອຍແດ່ເນາະ, ຊ່ວຍຢືນຢັນການຖອນເງິນໃຫ້ฉัນດ້ວຍ. ກໍບັນທຶກພາບໄວ້ຕອນເຮົາຖອນເງິນເນາະ, ສົ່ງໄປບອກມັນວ່າຂ້ອຍຖອນເງິນນະໂມງນີ້ ຕອນນີ້ນີ້ 101 ດອນເນຍເນາະ. ໂອເຄ ແລ້ວເຂົາກໍຈະບອກວ່າກຳລັງດຳເນີນໃຫ້. ເຮົາລັດຄິວເນາະ, ຫຼາຍຄົນຖອນພ້ອມກັນແຮງ, ເຮົາລັດຄິວ, ເຮົາສົ່ງໄປບອກມັນເລີຍວ່າ ຂ້ອຍຕ້ອງການດ່ວນຕອນນີ້ນະ. ເອົາ ກໍຄືຈັກໜ່ອຍເນາະ, ຈັກໜ່ອຍເງິນເຂົ້າ. ການດຳເນີນຖອນເງິນເຮົາສຳເລັດຂັ້ນຕອນສຸດທ້າຍແລ້ວເນາະ. ເຮົາມາເບິ່ງ ເຂົາບອກວ່າ 15 ນາທີເດີ ເງິນເຂົ້າເນາະ. ໂອເຄ ເງິນເຂົ້າລຽບຮ້ອຍແລ້ວຈ້າ ກະເປົາ Binance ເຮົາ.